ສະຕິມາປັນຍາເກີດ. ຈະເລີນພອນອອກຕົນຍາດໂຍມທັງຫຼາຍຮັບຟັງມຸງຄຸນຊີວິດ. ມຸງຄຸນຊີວິດຂໍ້ທີ 10 ສຸພາສິຕາຈະຍາວາຈາ ວາຈາສຸພາສິດ. ປ່າມີຊີວິດຍືນຍາວຢູ່ໄດ້ ກໍເພາະອາໄສປາກເປັນສິ່ງສຳຄັນ, ແຕ່ກໍຍ້ອນປາກນັ້ນເອງ ປ່າຈຶ່ງຕ້ອງຖືກເບັດເສຍຊີວິດໂດຍງ່າຍ. ເຊັ່ນກັນກັບຄົນເຮົາ ຈະປະສົບຜົນສຳເລັດ ໄດ້ຮັບຄວາມຈະເລີນກ້າວໜ້າໃນຊີວິດ ກໍຍ້ອນອາໄສວາຈາສຸພາສິດຈາກປາກ. ແຕ່ຖ້າວາຈາບໍ່ດີ ເວົ້າຈາບໍ່ເປັນສຸພາສິດ ກໍຈະຕາຍຍ້ອນປາກເຊັ່ນດຽວກັນ. ວາຈາສຸພາສິດຄືຫຍັງ? ວາຈາສຸພາສິດໝາຍເຖິງຄຳເວົ້າທີ່ຜູ້ເວົ້າກັ່ນກອງໄວ້ດີແລ້ວ, ບໍ່ແມ່ນວ່າຂໍແຕ່ໃຫ້ໄດ້ເວົ້າເປັນພໍ. ອະໄວຍະວະໃນຮ່າງກາຍຂອງຄົນເຮົານີ້ກໍແປກດີ. ຕາມີໜ້າທີ່ເບິ່ງຢ່າງດຽວ, ທຳມະຊາດແຕ່ງມາໃຫ້ມີສອງຕາ. ຫູມີໜ້າທີ່ຟັງຢ່າງດຽວ, ທຳມະຊາດສ້າງໃຫ້ມາເຖິງສອງຫູ. ດັງມີໜ້າທີ່ດົມກິ່ນຢ່າງດຽວ, ທຳມະຊາດໃຫ້ມາຕັ້ງສອງຮູ. ແຕ່ປາກມີໜ້າທີ່ເຖິງສອງຢ່າງ, ຄືທັງກິນທັງເວົ້າ. ທຳມະຊາດພັດແຕ່ງໃຫ້ມາພຽງປາກດຽວ, ສະແດງວ່າທຳມະຊາດຕ້ອງການໃຫ້ຄົນເບິ່ງໃຫ້ຫຼາຍ, ຟັງໃຫ້ຫຼາຍ, ແຕ່ເວົ້າໃຫ້ພໍເໝາະ, ຈະເວົ້າກໍເວົ້າໃຫ້ພໍດີ. ລັກສະນະຄຳເວົ້າທີ່ພໍເໝາະພໍດີ ເປັນຄຸນແກ່ທັງຜູ້ເວົ້າ ແລະ ຜູ້ຟັງ, ເອີ້ນວ່າວາຈາສຸພາສິດ. ອົງປະກອບຂອງວາຈາສຸພາສິດ. ໜຶ່ງ, ຕ້ອງເປັນຄວາມຈິງ, ບໍ່ແມ່ນຄຳເວົ້າທີ່ແຕ່ງຂຶ້ນ, ບໍ່ຄາດເຄື່ອນຈາກຄວາມເປັນຈິງ, ບໍ່ບິດເບືອນຈາກຄວາມເປັນຈິງ, ບໍ່ເສີມຄວາມ, ບໍ່ອຳຄວາມ, ຕ້ອງເປັນຄວາມຈິງ, ເລື່ອງແທ້. ສອງ, ຕ້ອງເປັນຄຳສຸພາບ, ເປັນຄຳເວົ້າທີ່ມ່ວນຫູ, ທີ່ກັ່ນກອງອອກມາຈາກນ້ຳໃຈອັນບໍລິສຸດ, ບໍ່ເປັນຄຳຫຍາບ, ຄຳດ່າ, ຄຳແດກດັນ, ເຍາະເຍີ້ຍ, ສຽດສີ. ຄຳຫຍາບນັ້ນຟັງກໍເຄືອງຫູ, ພຽງແຕ່ຄິດເຖິງຊື່ໆກໍຍັງເຄືອງໃຈແລ້ວ. ສາມ, ເວົ້າແລ້ວກໍ່ໃຫ້ເກີດປະໂຫຍດ, ເກີດຜົນດີທັງແກ່ຄົນເວົ້າ ແລະ ຜູ້ຟັງ. ເຖິງວ່າຄຳເວົ້ານັ້ນຈະແມ່ນຄວາມຈິງ ແລະ ເປັນຄຳສຸພາບ, ແຕ່ຖ້າເວົ້າແລ້ວບໍ່ເກີດປະໂຫຍດຫຍັງ, ແຕ່ຈະກໍ່ໃຫ້ເກີດໂທດກໍບໍ່ຄວນເວົ້າ. ສີ່, ເວົ້າໄປດ້ວຍຈິດເມດຕາ, ເວົ້າດ້ວຍຄວາມປາດຖະໜາດີ, ຢາກໃຫ້ຄົນຟັງເຂົາມີຄວາມສຸກ, ມີຄວາມຈະເລີນຍິ່ງໆຂຶ້ນໄປ. ໃນຂໍ້ນີ້ໝາຍເຖິງວ່າ ເຖິງຈະເວົ້າຄວາມຈິງເປັນຄຳສຸພາບ, ເວົ້າແລ້ວເກີດປະໂຫຍດ, ແຕ່ຖ້າຈິດຍັງຄຽດແຄ້ນ, ມີຄວາມອິດສາຢູ່ ກໍຍັງບໍ່ສົມຄວນເວົ້າ. ຫ້າ, ເວົ້າຖືກກາລະເທສະ, ເຖິງແມ່ນຈະໃຊ້ຄຳເວົ້າທີ່ດີ, ເປັນຄຳຈິງແທ້, ເປັນຄຳສຸພາບ, ເປັນຄຳເວົ້າທີ່ມີປະໂຫຍດ, ແລ້ວເວົ້າດ້ວຍຈິດທີ່ເມດຕາ, ແຕ່ຖ້າເວົ້າຜິດຈັງຫວະ, ບໍ່ຖືກກາລະເທສະ, ຜູ້ຟັງຍັງບໍ່ພ້ອມທີ່ຈະຮັບຟັງແລ້ວ, ກໍຈະກໍ່ໃຫ້ເກີດຜົນເສຍໄດ້ ເຊັ່ນ ຈະກາຍເປັນການປະຈານ ຫຼື ການຈັບຜິດກັນ. ເວົ້າຖືກເວລາ, ກາລະ, ຄືຮູ້ວ່າເວລາໃດຄວນເວົ້າ, ເວລາໃດຍັງບໍ່ສົມຄວນເວົ້າ ແລະ ຕ້ອງຄາດໝາຍຜົນທີ່ຈະເກີດຂຶ້ນຈາກການເວົ້ານີ້ໄວ້ດ້ວຍ. ເວົ້າຖືກສະຖານທີ່, ເທສະ, ຄືຮູ້ວ່າສະຖານທີ່ເຊັ່ນໃດ, ເຫດການແວດລ້ອມເປັນແນວໃດ, ຈຶ່ງຄວນທີ່ຈະເວົ້າ. ເມື່ອເວົ້າອອກໄປແລ້ວຈະມີຜົນດີ ຫຼື ຜົນເສຍຢ່າງໃດ, ເຊັ່ນ ມີຄວາມຫວັງດີ, ຢາກເຕືອນໝູ່ບໍ່ໃຫ້ດື່ມເຫຼົ້າ, ແຕ່ໄປເຕືອນເຂົາໃນເວລາທີ່ເຂົາພວມເມົາຢູ່ນີ້, ນອກຈາກເຂົາຈະບໍ່ຟັງແລ້ວ, ເຮົາເອງອາດເຈັບໂຕກໍເປັນໄດ້. ຄົນສະຫຼາດບໍ່ແມ່ນແຕ່ເວົ້າເປັນເທົ່ານັ້ນ, ຕ້ອງຮູ້ຈັກມິດງຽບເປັນນຳອີກດ້ວຍ. ຄົນທີ່ເວົ້າເປັນນັ້ນ ຕ້ອງຮູ້ໃນສິ່ງທີ່ບໍ່ຄວນເວົ້າໃຫ້ຍິ່ງກວ່າສິ່ງທີ່ຄວນເວົ້າ. ເລື່ອງໜ້າຮູ້ກ່ຽວກັບການເວົ້າ. ລັກສະນະຂອງທູດທີ່ດີ, ທູດສັນຕິພາບ. ໜຶ່ງ, ຍອມຮັບຟັງຄວາມຄິດເຫັນຂອງຜູ້ອື່ນ, ບໍ່ຟ້າວປະຕິເສດ. ສອງ, ເມື່ອເຖິງຍາມເວົ້າກໍສາມາດເຮັດໃຫ້ຜູ້ອື່ນຍອມຮັບໄດ້. ສາມ, ຮູ້ຈັກກຳນົດຂອບເຂດຂອງການເວົ້າໃຫ້ພໍເໝາະພໍງາມ. ສີ່, ຈື່ເນື້ອຄວາມທັງໝົດທີ່ເວົ້າ. ຫ້າ, ເຂົ້າໃຈເນື້ອຄວາມທັງໝົດໂດຍລະອຽດຕາມຄວາມເປັນຈິງ. ຫົກ, ເຮັດໃຫ້ຜູ້ອື່ນເຂົ້າໃຈນຳໄດ້. ເຈັດ, ສະຫຼາດ ໃນການເວົ້າໃນສິ່ງທີ່ເປັນປະໂຫຍດ ແລະ ຮູ້ຈັກສິ່ງທີ່ບໍ່ເປັນປະໂຫຍດ. ແປດ, ບໍ່ກໍ່ເຫດວິວາດຜິດຖຽງກັນ. ຜູ້ໃດເຂົ້າໄປໃນໝູ່ບໍລິສັດທີ່ເວົ້າຄຳຫຍາບຊ້າ ກໍບໍ່ສະທ້ານຫວັ່ນໄຫວ, ບໍ່ປ່ອຍຄຳເວົ້າໃຫ້ເສຍຫາຍ, ບໍ່ປົກປິດຂ່າວສານ, ເວົ້າຈົນໝົດຄວາມສົງໄສ ແລະ ເມື່ອຖືກຖາມກໍບໍ່ຄຽດ, ຜູ້ນັ້ນຍ່ອມເຮັດໜ້າທີ່ການທູດໄດ້ດີ. ໂທດຂອງການປ້ອຍດ່າເພື່ອນພົມມະຈັນ. ຜູ້ປ້ອຍດ່າເພື່ອນພົມມະຈັນ ຄືພະສົງຜູ້ປະຕິບັດທຳ ຕິຕຽນພະອະລິຍະເຈົ້າ ຈະປະສົບຄວາມຈິບຫາຍ 11 ປະການດັ່ງຕໍ່ໄປນີ້ຄື ໜຶ່ງ, ບໍ່ບັນລຸທຳທີ່ຕົນຍັງບໍ່ທັນບັນລຸ. ສອງ, ເສື່ອມຈາກທຳທີ່ຕົນບັນລຸແລ້ວ. ສາມ, ສັດຈະທຳຂອງພິກສຸນັ້ນຍ່ອມບໍ່ຜ່ອງໃສ. ສີ່, ເປັນຜູ້ຫຼົງເຂົ້າໃຈວ່າໄດ້ບັນລຸສັດຈະທຳ. ຫ້າ, ເປັນຜູ້ບໍ່ຍິນດີປະພຶດພົມມະຈັນ. ຫົກ, ຕ້ອງອາບັດເສົ້າໝອງຢ່າງໃດຢ່າງໜຶ່ງ. ເຈັດ, ບອກລາສິກຂາ ຄືສິກໄປເປັນຄາລະວາດ. ແປດ, ເປັນໂລກຢ່າງໜັກ. ເກົ້າ, ຍ່ອມເຖິງຄວາມເປັນບ້າ ຄືຄວາມປັ່ນປ່ວນແຫ່ງຈິດ. 10, ເປັນຜູ້ຫຼົງໄຫຼທຳກາລະ ຄືຂ້າຕົວຕາຍ. 11, ເມື່ອຕາຍໄປຍ່ອມເຂົ້າເຖິງອະບາຍະມຸກ ທຸກຄະຕິວິນິບາດ. ຖ້ອຍຄຳທີ່ບໍ່ຄວນເຊື່ອຖື. ໜຶ່ງ, ຄຳກ່າວພັນລະນາຄຸນສັດທາຂອງບຸກຄົນທີ່ບໍ່ມີສັດທາ. ສອງ, ຄຳກ່າວພັນລະນາຄຸນສິນຂອງບຸກຄົນຜູ້ທຸສິນ. ສາມ, ຄຳກ່າວພັນລະນາຄຸນພາຫູສັດຈະຂອງບຸກຄົນຜູ້ທີ່ສະດັບ. ສີ່, ຄຳກ່າວພັນລະນາຄຸນຈາຄະຂອງບຸກຄົນຜູ້ຂີ້ຖີ່. ຫ້າ, ຄຳກ່າວພັນລະນາຄຸນປັນຍາຂອງບຸກຄົນຜູ້ໂງ່. ທັງຫ້າປະການນີ້ຈັດເປັນຄຳຊຶ່ງບໍ່ຄວນຟັງ, ບໍ່ຄວນເຊື່ອ. ລັກສະນະສຽງທີ່ສົມບູນຂອງມະຫາບຸລຸດ. ໜຶ່ງ, ແຈ່ມໃສ, ບໍ່ແຫບສັ່ນ. ສອງ, ຊັດເຈນ, ຊັດຖ້ອຍຊັດຄຳ, ບໍ່ຕິດຂັດ. ສາມ, ມ່ວນຫູ, ອ່ອນຫວານ. ສີ່, ນິ້ມນວນຕໍ່ໂສດປະສາດ. ຫ້າ, ກົມກ່ອມອ່ອນຊອນ. ຫົກ, ບໍ່ແຕກບໍ່ຄຸມເຄືອ. ເຈັດ, ຊຶ້ງ. ແປດ, ມີສຽງກັງວານ. ອານິສົງຂອງການມີວາຈາສຸພາສິດ. ໜຶ່ງ, ເປັນຄົນມີສະເໜ່ ເປັນທີ່ຮັກຂອງຄົນທຸກຊົນຊັ້ນ. ສອງ, ມີຄວາມຈະເລີນກ້າວໜ້າທັງທາງໂລກ ແລະ ທາງທຳ. ສາມ, ມີວາຈາສັກສິດ ໄດ້ຮັບຄວາມສຳເລັດໃນສິ່ງທີ່ເຈລະຈາ. ສີ່, ມັກໄດ້ຍິນໄດ້ຟັງແຕ່ສິ່ງທີ່ດີງາມ. ຫ້າ, ບໍ່ຕົກໃນອະບາຍະພູມ. ວາຈາສຸພາສິດນັ້ນ ບໍ່ວ່າຈະເວົ້າດ້ວຍສຽງ ສຳນຽງພາສາໃດກໍຕາມ, ວາຈານັ້ນຍ່ອມເປັນວາຈາຊັ້ນສູງ, ຄວນແກ່ການສັນລະເສີນຂອງບັນດິດ. ກົງກັນຂ້າມ, ວາຈາທຸພາສິດ ແມ່ນຈະເວົ້າພາສາໃດ, ສຳນຽງດີເທົ່າໃດກໍຕາມ, ບັນດິດກໍບໍ່ສັນລະເສີນແມ້ແຕ່ພຽງໜ້ອຍດຽວ.